ສະບາຍດີຈ້າທຸກຄົນ, ມື້ນີ້ຂ້ອຍກໍພາມາອອກຕະຫຼາດອີກແລ້ວຈ້າ. ຊື້ເຄື່ອງຫຼາຍຢ່າງເລີຍ ເນື່ອງຈາກເປັນສົງການ ເຮົາກໍຊື້ເຄື່ອງມາໄວ້ຢູ່ເຮືອນທຸກຄົນ. ບາງທີແຂກຄົນເພິ່ນມາຫາ ເຮົາກໍຈະໄດ້ເຮັດຂອງຢູ່ຂອງກິນຮັບຕ້ອນເພິ່ນເນາະ. ເດືອນໜຶ່ງນີ້ນະ ຂ້ອຍຊິອອກຕະຫຼາດຢູ່ປະມານສອງເທື່ອເນາະ ຫຼືວ່າສາມເທື່ອເນາະ ຖ້າວ່າເຄື່ອງບາງອັນມັນເບິດເດີທຸກຄົນ. ມາຕະຫຼາດສອງຮ້ານທຸກຄົນ ເກືອບວ່າບໍ່ໄດ້ອີ່ຫຍັງພໍເທົ່າໃດເນາະ, ຊື້ຊີ້ນອີ່ຫຍັງກໍຊິເບິດລະ. ວ່ານະເນາະ ເງິນບ້ານເຮົາມັນເຟີ້ທຸກຄົນ, ຊື້ໄດ້ສ່ຳໃດສ່ຳໜຶ່ງນີ້ລະ. ນີ້ ບອກເລີຍວ່າກິນທຸກມື້ນີ້ນະ ກິນເກີນເງິນເດືອນ. ເຂົາເອີ້ນວ່າຫາໄດ້ 10 ລະກິນ 20 ທຸກຄົນ. ນີ້ ໜັງນີ້ກໍຊື້ທຸກເທື່ອເນາະ, ມັກຫຼາຍກິນຈີ່ໜັງນີ້ທຸກຄົນ. ມີໃຜມັກກິນຄືຂ້ອຍແດ່? ນີ້ເປັນດູກໝູ ໝູສາມຊັ້ນອີ່ຫຍັງເນາະ, ມາເຮັດເປັນແພັກເປັນແພັກໄວ້ ແຊ່ຟຣີດໄວ້ ກໍໄດ້ຫຼາຍຢ່າງເລີຍທຸກຄົນ. ມັນກໍເປັນເຄື່ອງອົງປະກອບນີ້ແຫຼະ ເຫັນບໍ່? ຫຼາຍຢ່າງ ກໍເປັນໝາກໝອກໝາກໄມ້ແຫຼະທຸກຄົນ. ນີ້ກໍໄດ້ປະມານນີ້ລະ.